ເງິນຄຳກຳແກ້ວນີ້ໄປດຳມານາມານີ້ເຮັດແນວໃດ? ໃຜເປັນຜູ້ຖື? ຖືໃຜຖືມັນ. ແມ່ນວ່າຖືຂອງໃຜຂອງມັນ. ໂດຍ. ໃຜຢາກຊື້ພໍ້ກໍຊື້. ໃຜຢາກຊື້ກິນຫຍັງກໍຊື້ ໃຜບໍ່ຢາກຊື້ກໍແລ້ວແຕ່. ແບບວ່າກຸ້ມໃຜກຸ້ມມັນ. ນ້ອງນ້ອຍເດ້ ເຈົ້າຜູ້ໄປຫາບໍ່ເປັນແບບໂມໂຫລາຍນີ້. ຊື້ສູ່ມັນກິນໝໍນີ້. ແລ້ວເຈົ້າຊື້ສູ່ກິນ. ໂດຍ. ປ້າດ ໂຕ ຖາມເຖິງຈຸດນີ້ນ້ຳຕາຄໍເລີຍຂ້ອຍ. ຂ້ອຍຄິດໃສ່ແຕ່ຂ້ອຍຍັງນ້ອຍແຕ່ກີ້. ກິນເນາະ. ຊື້ສູ່ນ້ອງກິນເນາະກີ້. ໂດຍ. ນ້ອງເຮົາເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງໆເພິ່ນນະ. ແມ່ນ ຖືວ່າສຸດໆ ເປັນຕາ ນີ້ຄືເລື່ອງຈິງ ຄົນໃນພາບກໍເປັນຄົນຈິງໆ ໄມ່ໃຊ່ຕົວສະແດງພີ່ນ້ອງເອີຍ. ບໍ່ແມ່ນຄະດີເດັດເດີນີ້ພີ່ນ້ອງ. ອັນນັ້ນມັນເປັນລະຄອນ. ຈິງໆ ມັນເລື່ອງຈິງ. ໝໍອ້າຍອັນນີ້ ເຈົ້າເຮັດໄດ້ຈັ່ງໃດເກີບອັນນີ້? ອັນນີ້ນະ ເອົານຳໝູ່ເພິ່ນ ໝູ່ເອົາໃຫ້. ດຳນາເອົາບໍ່? ບໍ່ ໄປຫຼິ້ນນຳມັນແຫຼະ ມັນຊື້ເກີບໃໝ່ນະ ມັນເອົາໃຫ້. ໂອ້ ຖືເກີບເກົ່າເຂົາ. ໂດຍ. ເກີບໃຜຊະຕົວນ້ອຍອັນນັ້ນຄືຂາດແລ້ວ? ເກີບໝໍນ້ອຍອັນນີ້. ໂດຍ. ເບິ່ງອ້າຍເບິ່ງ. ເກີບໝໍນ້ອຍ. ມັນຂາດແລ້ວອັນນີ້ເນາະ ບ່າວຈ່ອຍ. ແມ່ນ. ຕົວນີ້ຂາດແລ້ວ ໝູ່ຊື້ໃໝ່ແລ້ວເອົາໃຫ້ເຈົ້າ. ໂດຍ. ຊີວິດພຸ້ນໃດບ່າວຈ່ອຍ. ເອົາຂອງເກົ່າໝູ່. ໝໍຕົວນີ້ລະບໍ່ມີ. ໂດຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍເປີດພາບຂຶ້ນກໍມືດຟ້າ ໜ້າຝົນເຂົ້າມາແລ້ວເດີບາດນີ້. ເປີດພາບຂຶ້ນມື້ນີ້ກໍມາຫາຄອບຄົວແມ່ລູກຫ້າ ພີ່ນ້ອງເອີຍ ທີ່ວ່າມາຂໍອາໄສດິນດອນຕອນຫຍ້າຂອງຊາວບ້ານເພິ່ນແຫຼະຢູ່. ໃນຕອນນີ້ເພິ່ນກໍນັ່ງຢູ່ນີ້ເນາະ. ເຮົາກໍເຂົ້າມາ ກໍພໍດີວ່າທາງບ່າວແສນກໍອອກເມືອພໍດີ ພີ່ນ້ອງເອີຍ. ເຫັນນ້ອງໆເພິ່ນນັ່ງຢູ່ສອງຄົນ ແຕ່ວ່າພໍ່ແມ່ເພິ່ນກໍບໍ່ຮູ້ວ່າຊິໄປໃສບາດນີ້ເນາະ. ໄປ ພີ່ນ້ອງເອີຍ ໄປທັກທາຍນ້ອງເພິ່ນ ເພື່ອບໍ່ເປັນການເສຍເວລາ. ອັນນີ້ນີ້ຊິຂໍອະທິບາຍແບບນີ້ເດີພີ່ນ້ອງເດີ. ອັນຕູບອັນນີ້ນະ ເປັນຕູບຂອງແມ່ນວ່າລຸງເພິ່ນ. ດິນນີ້ກໍບໍ່ແມ່ນດິນເພິ່ນ ແລ້ວເພິ່ນນະມາຂໍນອນຢູ່ນີ້. ຕົ້ນຖິ່ນກຳເນີດເພິ່ນລະຢູ່ບ້ານຕົ້ນເຜິ້ງ ປະກັນກັບຜົວ ລະມາແຕ່ຕົວກັບລູກ. ຜູ້ເມຍນະມາເອົາຜົວໃໝ່ ບາດນີ້ມາລະ ຜູ້ໜຶ່ງນອນຢູ່ນີ້ ຜູ້ໜຶ່ງລະນອນຢູ່ຕູບຢູ່ພຸ້ນ ຢູ່ພຸ້ນໆໆ ເນາະ. ເຫັນບໍ່? ຢູ່ອັນໂລງອັນຄອກແບ້ເກົ່າ ພີ່ນ້ອງເອີຍ. ພໍໄດ້ຫຼັບໄດ້ນອນຢູ່ຫັ້ນ. ໃຊ່ ແຕ່ວ່າມື້ໃດບໍ່ມີງານມີການແບບນີ້ ເຂົາກໍຢູ່ເຮືອນຢູ່ຊານນີ້ພີ່ນ້ອງ. ຊີວິດສູ້ຕ່າງກັນໃດ໋ພີ່ນ້ອງເອີຍ. ດຽວເຂົ້າໄປທັກທາຍເບິ່ງນ້ອງເພິ່ນກ່ອນໄປ. ສະບາຍດີນ້ອງໆ. ສະບາຍດີ. ອ້າວ ເປັນໃດ ຢູ່ສອງຄົນບໍ່ດຽວນີ້? ຢູ່ສາມ. ໄປໃສຜູ້ໜຶ່ງ? ໄປເຮັດຄົວ. ເອົາ ລະ ສອງຄົນພີ່ນ້ອງ ສາມຄົນບໍ່? ຫ້າ. ໂດຍ. ຫ້າຄົນ. ໂດຍ. ພໍ່ແມ່ໄປໃສ ພໍ່ແມ່ດຽວນີ້? ເພິ່ນເມືອບ້ານຜົວ. ເມືອບ້ານຜົວ. ໂດຍ. ຜົວໃສ? ຢູ່ບ້ານນາເກັ່ງບໍ່? ບ້ານເອ. ບ້ານເອ. ເພິ່ນເມືອນອນພຸ້ນບໍ່ ຫຼືວ່າຈັ່ງໃດ? ເມືອນອນພຸ້ນ. ເມືອນອນຢູ່ພຸ້ນເລີຍ. ໂດຍ. ແລ້ວເຈົ້ານອນ ສາມຄົນນີ້. ໂດຍ. ນອນຈັກຄົນເກາະ? ນອນສີ່. ສີ່. ນອນສີ່ ນ້ອຍຢູ່ນີ້. ໂດຍ. ນອນຢູ່ນີ້ສອງ ນອນສາມ ທັງໝູ່ເພິ່ນ. ໃຜເປັນຜູ້ກົກໝູ່ນີ້? ຈັກ ມັນເລ່ນນີ້. ຄືນະ ໃຜເປັນຜູ້ເກີດກ່ອນໝູ່ ຖ້າເຈົ້າ ໃຜເປັນອ້າຍໝູ່? ເກີດກ່ອນເປັນນ້ອງ ເກີດຕາມຫຼັງເປັນອ້າຍ. ເປັນລູກແຝດບໍ່ນະ? ໂດຍ. ຄົນນີ້ເປັນອ້າຍ. ແຝດບໍ່ດຽວນີ້? ໂດຍ. ເອົາແລ້ວ ຈັກປີແລ້ວນ້ອງ? 14. 14. ໂດຍ. ເອົາໂຕ ແລ້ວເຈົ້າກໍໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ນີ້? ບໍ່ ບໍ່ໄດ້ເຂົ້າ ຕັ້ງແຕ່ນ້ອຍແມ່ພາໄປຢູ່ດົງ. ແມ່ຕັດອ້ອຍຢູ່ດົງ. ໂດຍ. ແລ້ວບໍ່ໄດ້ເຂົ້າເລີຍ. ໂດຍ. ປາດໂຕ ຊື່ຈັ່ງໃດ ໝວກຖືໝວກເຕີງນີ້ ນ້ອງຜູ້ເຕີງ? ອ້າຍ. ຮະ? ອ້ອຍ. ນ້ອງອ້ອຍ. ໂດຍ. ເຈົ້າເດ້ຊະ? ແອ່ນ. ແອ່ນອ້ອຍ. ໂດຍ. ໄປຕັດອ້ອຍຈົນອັນ ຊື້ອ້ອຍ ມາແມ່ ໄປ ໝໍຫຍັງຊັ້ນໂຕນະ? ຟ້າໃສ ຟ້າໃສ. ຊື່ຊ່ຳຜູ້ສາວແທ້ບັດນີ້ ຜູ້ຊາຍເບິດບໍ່ນ້ອງ? ໂດຍ. ຫ້າຄົນເດ້. ແຕ່ຄົນນ້ອຍລະເມືອຢູ່ນຳແມ່. ໂດຍ. ໄປນັ່ງພັກ. ຫົວນີ້ຄືຫົວຫຼາຍແທ້. ແຕ່ກີ້ ແຕ່ຍ້ອນປີ 2-3 ປີຄືນຫຼັງ ໄທເຈົ້າຢູ່ໃສເກາະກີ້? ຢູ່ບ້ານພໍ່. ຢູ່ບ້ານພໍ່. ໂດຍ. ຢູ່ໃສບ້ານພໍ່ນະ? ບ້ານດອນເຜິ້ງນາຊາຍ. ພໍ່ແທ້ໆບໍ່? ໂດຍ ພໍ່ແທ້ ໆ. ບ້ານດອນເຜິ້ງຫັ້ນໃດ? ໂດຍ. ເບິ່ງ ບ່າວຈ້ອຍ ຂ້ອຍຊິເຂົ້າກ້ອງນຳນ້ອງເພິ່ນນີ້. ຢາກເຂົ້າກ້ອງອີກ. ອ້າວ ຄົນມັນຫຼໍ່ເນາະ. ພາກັນກິນເຂົ້າກັບຫຍັງມື້ນີ້ນະ? ເຂົ້າກັບທອດໄຂ່. ທອດໄຂ່. ໃຜເປັນຄົນທອດນະ? ທ້າວ ບ່າວຈ້ອຍ ຂ້ອຍຊິຖາມແບບວ່າຊີວິດເພິ່ນກ່ອນ ຕົ້ນປາຍສາເຫດ ແບບວ່າແຕ່ກ່ອນນະເຈົ້າຢູ່ນຳພໍ່. ໂດຍ. ໂອ້ ແລ້ວເປັນແນວໃດພໍ່ກັບແມ່ເຈົ້າຈຶ່ງປະກັນ? ແມ່ຢາກມາຢູ່ບ້ານຕົວເອງ ພໍ່ບໍ່ຢາກປະ ແມ່ປະ. ໂອ້ ພໍ່ນະມາຢູ່ບ້ານຕົວເອງ. ແມ່ຢາກມາຢູ່ບ້ານຕົວເອງ ພໍ່ກໍຢາກເມືອຢູ່ນຳແມ່ ແລ້ວແມ່ບັດບໍ່ຢາກໃຫ້ພໍ່ເມືອ ເພິ່ນກໍເລີຍປະກັນ. ແລ້ວຖ້າເຈົ້ານະປະມານຳແມ່ເບິດ. ໂດຍ. ໂອ້ ແລ້ວມູນມັງມໍລະດົກທີ່ຫາສົມສ້າງນຳກັນເດ? ບໍ່ມີ ບໍ່ມີ. ກັບພໍ່ໃດ? ດິນພໍ່ກະ ເຮົາເປັນຫຍັງ ເປັນປອດ ເປັນປອດ ແລະພໍ່ຂາຍຜົວຈົນວ່າເບິດ. ຂາຍຜົວສອງຄົນ ເປັນປອດສອງຄົນ. ຂາຍຈົນເບິດມູນມັງແລ້ວກ້ຽງໄອ້ຊ້ອຍ. ໂດຍ. ແລ້ວມາບາດນີ້ປະກັນ. ໂດຍ. ມາເອົາພໍ່ໃໝ່ນີ້ໄດ້ຈັກປີແລ້ວ ພໍ່ໃໝ່ນີ້? ຫາກະໄດ້ 2 ປີ. ຢູ່ນຳກັນໄດ໋? ຢູ່ນຳກັນໄດ້ປີດຽວ. ປະມານປີປາຍນີ້ລະເນາະ. ໂດຍ. ຕາມທີ່ຂ້ອຍໄດ້ຟັງມື້ນັ້ນ. ເອົາ ຂໍອະນຸຍາດຖາມເລື່ອງສ່ວນຕົວເລັກນ້ອຍເດີ ເປັນໃດຢູ່ກັບພໍ່ໃໝ່ ເພິ່ນກະດີນຳຢູ່ບໍ່? ເພິ່ນບໍ່ດີປານໃດ. ເປັນໃດຈັ່ງວ່າແນວນັ້ນ? ເພິ່ນເປັນຫຍັງ ເພິ່ນຂໍເງິນກໍເພິ່ນບໍ່ຢາກເອົາໃຫ້ ເພິ່ນເອົາໃຫ້ແລ້ວກໍເອົາໃຫ້ນ້ອງຫຼ້າຫັ້ນ ກໍແມ່ເປັນຜູ້ເອົາໃຫ້ ເອົາໃຫ້ແລ້ວກໍພໍ່ເປັນຜູ້ເອົາຄືນ ກໍບໍ່ໄດ້ເລີຍນ້ອງນະ ນ້ອງຢາກໄດ້ໄປຊື້ຂະໜົມ. ໂອ້ ປາດໂທ້ເນາະ ຄັນສົມມຸດວ່າແມ່ເຈົ້າເມືອຢູ່ນຳຜົວຢູ່ບ້ານຜົວໃໝ່ລາວນີ້ເນາະ ຖ້າເຈົ້າຊິຢູ່ໃນໃສສະບາດນະ? ຢູ່ຖ້າຢູ່ນີ້? ໂດຍ. ຊີວິດເດັກທີ່ບໍ່ໄດ້ເຄີຍເຂົ້າໂຮງຮຽນ ແຕ່ກີ້ເຄີຍຢູ່ແຕ່ດົງບໍ່ກີ້? ໂດຍ. ໄປຢູ່ດົງຕັ້ງແຕ່ຍັງນ້ອຍ? ໂດຍ. ຢູ່ກັບພໍ່ບໍ່? ຢູ່ກັບພໍ່ແມ່. ຢູ່ດົງຢູ່ປ່າ. ບໍ່ແມ່ນບໍ່ ເພິ່ນຮ້າຍກັນຜິດເລວກັນຈັ່ງເລີກກັນກັບພໍ່ແລະເຈົ້ານະແມ່ນະ? ບໍ່ໄດ້ຮ້າຍ ເພິ່ນບໍ່ໄດ້ຮ້າຍກັນ. ແບບວ່າ ໃຜກໍຢາກໄປ ແມ່ກໍຢາກມາບ້ານຕົວເອງ ພໍ່ກໍຢາກເມືອຢູ່ນຳແມ່ຫັ້ນນະ. ບັດແມ່ເພິ່ນເຖົ້າແລ້ວ. ແມ່ເຈົ້ານະ? ແມ່ຍ່າເພິ່ນ ແມ່ພໍ່. ໂອ້ ແມ່ຂອງພໍ່. ແມ່ເຈົ້າມາບ້ານຕົວເອງ ເປັນຫຍັງຄືມາຢູ່ບ້ານອັນປ່າໄລສະບາດນະ? ເອົາ ກໍບ້ານຢູ່ນີ້. ບ້ານລາວຢູ່ນີ້ເລີຍບໍ່? ໂດຍ. ສຽງລາວຄືໄທນາໂພນາຫຍັງພຸ້ນ. ກີ້ເພິ່ນຢູ່ນາໂພ ເພິ່ນຢູ່ນາໂພເລີຍ ຍ້າຍຂຶ້ນມາຢູ່ບ້ານປ່າໄລ ເອື້ອຍພາຍ້າຍ. ໂອ້ ແມ່ພາຍ້າຍ. ແລ້ວມານີ້ ຍາດຝ່າຍໃດນີ້ ຖ້າເຈົ້າມາຂໍຢູ່ນີ້ ເປັນຍາດກັນແບບໃດ? ອັນນີ້ດິນລຸງນີ້ ດິນ ລຸງແທ້ເຈົ້າ. ໂດຍ. ວ່າງຖ້າເຈົ້າຂໍຢູ່ນີ້ເນາະ. ດິນລຸງ ບໍ່ແມ່ນດິນປ້າ. ລຸງອ້າຍແມ່ບໍ່? ລຸງເອື້ອຍປ້າ ເອື້ອຍຂອງແມ່ເຮົາ. ອ້າຍຂອງປ້າອີກນະເນາະ ເວົ້າງ່າຍໆຊະ ແບບວ່າອ້າຍລາວລະ ເວົ້າງ່າຍໆຊະ ແຕ່ວ່າມັນມີປ້າຂັ້ນແມ່ນບໍ່? ຜົວຂອງປ້າ ຂອງແມ່ ຂອງແມ່ປ້ານະເປັນເອື້ອຍແມ່ເຮົາ. ອໍ ຜົວຂອງປ້າ. ເຂົ້າໃຈແລ້ວ. ເຂົ້າໃຈບໍ່? ເຂົ້າໃຈ ເຂົ້າໃຈແລ້ວ ເພາະວ່າເອື້ອຍຂອງແມ່ລາວເນາະ ເອົາຜົວ ລາວກໍເອີ້ນລຸງຫັ້ນນະ. ແຕ່ເຈົ້າປອກກ້ວຍເຮັດຫຍັງກາບເກືອນຢູ່ນີ້? ທອດໃສ່ອັນນ້ຳຕານ. ທອດໃສ່ນ້ຳຕານກິນ. ໂດຍ. ຖ້າເຈົ້າເບິດຫ້າອ້າຍນ້ອງ ມີໃຜໄດ້ເຂົ້າໂຮງຮຽນນີ້? ບໍ່ມີໃຜໄດ້ເຂົ້າຈັກຄົນ. ບໍ່ມີໃຜໄດ້ເຂົ້າຈັກຄົນເລີຍ. ຢາກໃຫ້ພີ່ນ້ອງກັບຜູ້ເມືອນຳແມ່ ຢາກໃຫ້ເຂົ້າ. ຢາກໃຫ້ເຂົ້າ. ໂດຍ. ໂອ້ ຂີ້ນ້ອຍຄືຫົວລາຍແລ້ວ ຈະໃຫ້ຕັດນີ້. ໃຫ້ຕັດໃຫ້. ໄດ້ເງິນມາໃຊ້ຫຼາຍແທ້ນີ້? ເພິ່ນເອົາໃຫ້ຜູ້ເພິ່ນມາ. ພໍ່ຈ້ອຍ ໄປເອົາຂະໜົມມາໃຫ້ນ້ອງກິນແດ່ ຜູ້ລະສອງກ້ອນ ຂະໜົມເອັຟຊີນະ. ຜູ້ລະສອງອັນ. ເພິ່ນໄດ້ຫຍັງເຂົ້າມາໃຫ້ມັນ? ໄດ້ເຂົ້າສອງສອບກັບຜ້າຫົ່ມ. ຜ້າຕຸ້ມໃຫຍ່ສອງອັນ ຜ້າຕຸ້ມນ້ອຍຫ້າອັນ ຫ້າອັນ ແລ້ວໄກ່ ເຄື່ອງເຮືອນ ນ້ຳຕານ ເອົາ ພະເຈົ້າ ຄຳຝົນຕົກໜັກໆ ເວລາຝົນຟ້າຝົນຫຍັງ ພະເຈົ້າຢູ່ໃນໃສ? ນອນໃນ ຢູ່ພຸ້ນເດ້ຊະ. ແລ້ວນີ້ ຮະ? ຄົວແລ້ວ ອັນນັ້ນນອນຢູ່ພຸ້ນ ນອນຝົນຕົກ ກໍຝົນຕົກບໍ່ໄດ້ແຮງ ມື້ຄືນນີ້ກໍນອນຢູ່ຫັ້ນ. ສຽງພະເຈົ້ານີ້ກໍຍັງໄປທາງນາໂພຢູ່ເດ້ນີ້. ພະເຈົ້າໄດ້ຢູ່ບໍ່ນາໂພກໍໄດ້? ບໍ່ໄດ້ຢູ່. ຕິດໄດ້ແມ່ເນາະ. ສຽງຕິດໄດ້ແມ່. ໂອ້ ເອົາຄົນລະສາມອັນ. ໃຫ້ຄົນລະສາມເລີຍ. ແມ່ນ ເອົາ ໃຈເດີ. ຂ້ອຍໄດ້ຊະ. ເຈົ້າບໍ່ມີ. ເອົາແລ້ວ ບ່າວຈ້ອຍເຮັດໄປລະບາດນີ້ ຂ້ອຍກໍບໍ່ໄດ້ກິນແລ້ວ. ຂອບໃຈ. ຂ້ອຍກໍບໍ່ໄດ້ກິນ. ໂຕ ທັງຊິບໍ່ແບ່ງຂ້ອຍເນາະ. ໂດຍ ໃຫ້ນ້ອງເພິ່ນກິນ. ຕາຍຕົນນ້ອງໆເພິ່ນເນາະ. ຈັກປີແລ້ວສະໝໍນີ້? 7 ປີ. ເຈັດ 10 ສ່ຳກັນກັບລູກຊາຍຂ້ອຍຊັ້ນນະ. ລູກຊາຍຂ້ອຍກໍ 10 ປີຄືກັນ. ແຕ່ໄປເຮັດວຽກເຮັດງານແລ້ວນ້ອງ. ເຮັດຫຍັງເປັນແລ້ວໝໍນີ້? ໜຶ້ງເຂົ້າກໍເປັນ ລ້າງຖ້ວຍກໍເປັນ. ນ້ອຍໆນີ້ ໜຶ້ງເຂົ້າເປັນລະ. ຊື່ຈັ່ງໃດກີ້ໂຕລືມອີກແລ້ວ. ຟ້າໃສ. ນ້ອງຟ້າໃສ. ເອົາໄລ່ແຕ່ຜູ້ຕົ້ນມາເດີຊື່ນະ ຈົນຮອດຜູ້ທີຫ້າ. ອ້າຍກົກ ອ້າຍກົກ. ບັກງານ ບັກແອ່ນ ອ້ອຍ ບັກຟ້າໃສ ພັດສະລາ ງານ ແອ່ນ ອ້ອຍ ຟ້າໃສ ພັດສະລາ ແອ່ນ ເຮົານະຊື່ແອ່ນ ອັນນີ້ນະອ້ອຍ ຟ້າໃສ ໄຟສະຫວ່າງ ຜູ້ເມືອນຳແມ່. ຟ້າໃສ ຟ້າສະຫວ່າງ. ໂດຍ. ຟ້າໃສ ໄຟສະຫວ່າງ. ຟ້າໃສ ໄຟສະຫວ່າງ. ໂດຍ. ລາມຮອດຫຼ້າຫັ້ນໃດ. ໂດຍ. ຟ້າໃສ ໝໍນີ້ເນາະ. ໄຟສະຫວ່າງເມືອນຳແມ່. ໄຟສະຫວ່າງ ມັນກໍຍັງບໍ່ຄົບຫ້າຢູ່ດີ. ກໍຄົບ. ຍັງອີກຄົນໜຶ່ງເດ້ ຍັງ ຄົນໜຶ່ງມັນແລ່ນໜີ. ແລ່ນໜີກໍຊື່ຈັ່ງໃດລະ? ຊື່ງານ. ງານ. ໂດຍ. ຄົນທີ່ແລ່ນໜີນະເປັນອ້າຍໝູ່ບໍ່? ໂດຍ. ອ້າວ ຜູ້ແລ່ນໜີນະເປັນອ້າຍເຈົ້າອີກ. ໂດຍ. ມັນໄປໃສເດນີ້ ຈະບໍ່ມາເຂົ້າກ້ອງ? ທີ່ນີ້ຍັງຖິ້ມຢູ່ແຖວນີ້ ກໍແລ່ນໄປຫາ ບໍ່ມີ. ແນວຊິໄດ້ຈັບແທ້ນີ້ພີ່ນ້ອງ. ມາມື້ໜ້າບອກເດີ ໃຫ້ອ້າຍມາເດີ. ໂດຍ. ຊື່ໄວ້ເດີ ອັນນີ້ບ່າວຈ້ອຍ. ໂດຍ. ມານຳເຮັດໜ້າໃສ່ ເອີ້ນລາວບ່າວຈ້ອຍເດີ. ໂດຍ. ແລ່ນໜີເຊີຍ. ອັນນີ້ແຫຼະບ່າວບອດ. ໂດຍ. ອ້າຍນີ້ເຫັນຢູ່ໃສກໍໃຫ້ເອີ້ນອັນນັ້ນ. ຈື່ໄວ້ເດີ ຮູ້ຈັກຈື່ອ້າຍໆເບິດສຸຄົນບໍ່ ເພິ່ນມາຫານະ? ບໍ່ຢາກຈື່ລະ. ບໍ່ຢາກຈື່ລະ ຫັນຫຼັງໃຫ້ລະບໍ່ຈື່ລະບໍ່ດຽວນີ້? ລືມລະ. ລືມລະ. ບອກໃຫ້ ເຈົ້າຢ່າຢ້ານຄົນເດີ ເຮັດຄືອ້າຍເຈົ້າບໍ່ໄດ້ໃດ. ໃຜຊິປັນຂ້ອຍກິນນີ້ ຂ້ອຍບໍ່ໄດ້ກິນນີ້. ກິນໂລດ ອ້າຍຫຍອກຊື່ໆ. ຈັບແຕ່ຫົວລາຍເນາະນ້ອງ. ຈັບງອນ ຂ້ອຍກໍຊິເປັນຫຍັງ ຈັບງອນເທົ່ານັ້ນເກ. ມັນມີແຕ່ຢາກອາຍ. ງໍໃດ? ອາຍໃຫຍ່ຫັ້ນໃດ. ໂດຍ. ງໍອາຍໃຫຍ່ລະເຈົ້າງານ. ໂດຍ. ຮະ? ງານອ້ອຍແອ້ນ. ໂດຍ. ງານແລ້ວກໍອ້ອຍແອ້ນ ພາໄສ. ໄຟສະຫວ່າງ ໄຟສະຫວ່າງ. ເອີ ກໍຄົບເນາະ. ເອີ ຄົບ. ໝໍຫຼ້ານີ້ໄຟສະຫວ່າງ. ພໍ່ຕັ້ງຊື່ໃຫ້. ພໍ່ຢູ່ຕົ້ນເຜິ້ງນະບໍ່? ເອົາ ຕອນນັ້ນຊື່ໝໍກະຢິດອັນນີ້. ເປັນໃດ ອັນ ຕັ້ງແຕ່ອອກຈາກພໍ່ນີ້ກະ ເຈົ້າໄດ້ພົບກັນແລ້ວບໍ່ກັບພໍ່? ບໍ່ທັນເຫັນກັນຈັກເທື່ອ. ພໍ່ກໍເສຍມາແລ້ວ. ຮະ? ສອງສາມມື້ເມືອແລ້ວກໍເພິ່ນຕີນ້ອງແຫຼະ ນ້ອງເພິ່ນເອົາເຂົ້າຄຸກ. ພໍ່ແທ້ໆເຈົ້ານະ? ບໍ່ຕາຍ. ແມ່ນພໍ່ເຈົ້າອັນ ຫຍຸ້ງກ່ຽວກັບຂອງບໍ່ດີແລ້ວບໍ່ ແມ່ເຈົ້າຈັ່ງປະຊັ້ນນະ ແມ່ນບໍ່? ຖາມຕົງໆ. ແມ່ນ ເພິ່ນສູບຢາກັບຂາຍຢາ. ສູບຢາມ້າ ກໍຊິແມ່ນຫັ້ນແຫຼ້ວເນາະ ບ່າວຈ້ອຍ. ມັນບໍ່ກຸ້ມໃຫ້ເຈົ້າຫັ້ນແຫຼ້ວ ລາວຈັ່ງປະຂອງລາວນີ້. ເພິ່ນມີແຕ່ຕີແມ່. ມີແຕ່ຕີແມ່ເຈົ້າ. ຕອນຍັງນ້ອຍກະແມ່ນເຮັດ ເອົາອັນພາເຂົ້າຂວາມຫົວແມ່. ພໍ່ເຈົ້ານະ ຈຳເພາະລາວຈຶ່ງຕັດສິນໃຈປະລູກຫຼາຍແລ້ວ ສະເພາະລາວຈຶ່ງມາຢູ່ບ້ານເກີດລາວຫັ້ນແຫຼະຊະ. ແນວໜີອີ່ຫຼີອັນນີ້ເນາະ. ແມ່ນ ຟັງອ້າຍຊິເວົ້ານີ້ ກິນແລ້ວຖ້າເຈົ້າຕ້ອງເກັບໃສ່ຖົງຢາງໄວ້ເດີ ອັນນີ້ເດີ ຫ້າມປະຊະຊາຍແບບນີ້. ເກັບຂະຫຍະຂະເຢະເນາະ ໃສ່ ຢ່າໃຫ້ມັນຫົກເດີ. ລາງເທື່ອກໍໃສ່ກະສອບທີ່ວ່າ ເວລາພວກອ້າຍໆເຂົາມາຖ່າຍຄລິບມັນຈັ່ງສະອາດສະອ້າງເດີ. ອາບນ້ຳອາບໃນຖ້າເຈົ້າອາບຢູ່ນີ້ເລີຍ. ໃຊ້ສະບູຢູ່ບໍ່? ໃຊ້. ໃຊ້ຢູ່ເນາະ. ເສື້ອຜ້າຖ້າເຈົ້າມີຫຼາຍບໍ່ນີ້? ເຮົາມີສອງສາມໂຕໜຶ່ງຫັ້ນ. ຄືຂາດເບິດແລ້ວ ສະໝໍນີ້ກໍຂາດຫັ້ນນະນີ້ ປຸງປົງຢູ່ຫັ້ນນະ. ເກັບກວາດນຳຫັ້ນນະ ບໍ່ໃຫ້ມັນເປື້ອນ. ຫົວເວົ້າພັດ ຢ່າລືມເດີຫຳເດີ ເກັບໃຫ້ມັນແປະ. ໝໍນີ້ກໍເສື້ອຂາດນະ. ມາລະຫຍິບເອົາລະ. ອ້າຍກໍຂາດຄືກັນນີ້. ໃສ່ລະ ຫຍິບເອົາເອງບໍ່ຫຳ? ໂດຍ. ເອີ ຮູ້ຈັກຫຍິບ ຫຍິບເອົາເອງ. ໂດຍ. ນີ້ແຫຼະພີ່ນ້ອງ ຊີວິດທີ່ໜ້າສົງສານ. ໄດ້ຈັກມື້ແລ້ວທີ່ວ່າທ່ານແມ່ເມືອນີ້? ສາມສີ່ມື້. ສາມມື້ລະ? ໂດຍ. ແຕ່ເຈົ້າຢູ່ກັນສອງນ້ອຍໄດ໋? ຢູ່ສີ່. ສີ່ນ້ອຍນະ? ໂດຍ. ໝໍໃດເປັນຜູ້ໜຶ້ງເຂົ້າສູ່ໝູ່ກິນບາດນະ? ເຮົາກັບຜູ້ນີ້ບາງມື້. ເອີ ສອງຄົນນີ້. ບາດມັນເມື່ອຍໜຶ່ງກະເຮົາປ່ຽນມັນ. ເອີ. ແລ້ວໃຫ້ເຈົ້າເອົາເງິນເອົາຄຳໃນໃສໃຊ້ຢູ່ປະຈຳວັນແຕ່ລະມື້ນະ? ບາງເທື່ອກໍບໍ່ໄປຮັບຈ້າງ ຄັນບໍ່ມີໄປຮັບຈ້າງກໍໄປຫາໜໍ່ໄມ້ມາກິນ ບໍ່ມີເງິນຊື້ໝີ່ລະ. ໄປຮັບຈ້າງ. ແລ້ວເຈົ້າດຳນາເປັນແລ້ວບໍ່ດຽວນີ້? ດຳເປັນແຕ່ສາມຄົນ. ໝໍນີ້ ຍັງບໍ່ເປັນ. ໝໍນີ້ຍັງບໍ່ເປັນ. ດຳໄວຢູ່ບໍ່ດຳນະ? ຟ້າໃສ ອັນນີ້ນ້ອງຟ້າໃສ ຫົວລາຍພີ່ນ້ອງເອີຍ. ຕັດຜົມກໍຊື່ ຕັດຜົມຊື່ບໍ່ຈັ່ງລາຍນະ? ບໍ່ແມ່ນບໍ່ລາຍແຕ່ເກີດນະ. ຜົມຍາວຈົນຮອດພີ້ລະ ຕັດ. ແຊບບໍ່ຂະໜົມອ້າຍຊື້ມານີ້? ຂະໜົມອ້າຍຈ້ອຍນະຫະ. ຂອບໃຈລາວແຫຼະ. ອ້າຍຈ້ອຍບໍ່ປັນຂ້ອຍເນາະ ປັນແຕ່ເຈົ້າເນາະ. ໂດຍ. ເຮັດໃດຄືບໍ່ປັນຂ້ອຍ ບ່າວຈ້ອຍ? ມັນໝົດແລ້ວ. ໂອ້ຍ ເຮັດໄປລະພີ່ນ້ອງເອີຍ ຊີວິດນ້ອງເພິ່ນນີ້ ບໍ່ເຄີຍສັກຄັ້ງເລີຍທີ່ວ່າ ດຽວອ້າຍຊິຖາມຄືນຫຼັງອີກທີ ຢູ່ພຸ້ນນີ້ ເຮືອນ ຖ້າເຈົ້າຢູ່ເຮືອນໃຜ? ເຮືອນຍ່າ. ເຮືອນຍ່າ. ພໍປຸກເຮືອນແລ້ວ ປຸກເຮືອນແຫຼະ ໄຟຟ້າຊັອດ ໄຟຟ້າຊັອດແລ້ວມັນໄໝ້. ໄໝ້ເຮືອນແທ້ໆເຈົ້ານະ? ໂດຍ. ແລ້ວຢູ່ເຮືອນນຳປູ່ກັບຍ່າ? ໂດຍ. ປູ່ຍັງບໍ່? ປູ່ເສຍແລ້ວ ເຫຼືອແຕ່ຍ່າ ຍ່າປານນີ້ກໍເສຍ ເພິ່ນເຖົ້າ. ພໍ່ເຈົ້ານະເວົ້າຕົງໆເດ້ ນ້ອງລາວໄດ້ຊະ ເນາະ ບ່າວຈ້ອຍ. ພໍ່ລາວນີ້ຕາມທີ່ຂ້ອຍຟັງເດັກນ້ອຍເລົ່ານີ້ ອາດຊິເປັນຄົນຫຍຸ້ງກ່ຽວກັບສິ່ງສານເສບຕິດ ມຶນເມົາມາລະໂວຍວາຍ ແມ່ນບໍ່? ຕອນເພິ່ນ ຕອນນັ້ນຢູ່ນຳແມ່ກະຖ້ວຍບ່ວງເພິ່ນກະທຸບຖິ້ມໝົດ ຫວດເຂົ້າກະເຕະຖິ້ມ. ເຕະຫວດເຂົ້າອີກ? ໂດຍ. ເຮັດໃດແມ່ເຈົ້າຈັ່ງຊິອົດໄດ້ເນາະ? ໂດຍ. ດີແລ້ວລາວຢູ່ໄດ້ຮອດອັນ 10 ປາຍປີນະ. ແມ່ນນັ້ນແຫຼະ ເນາະ ຢູ່ຈົນລູກສາມສີ່ຫ້າຄົນ. ເອີ ຢູ່ຕັ້ງແຕ່ເຈົ້າອາຍຸ 13 ບໍ່ດຽວນີ້? ຫຼື 12 14 ລະ ຮອດບໍ່? ຮອດ ມ.1 ນະ ຢູ່ ທ້າຍປີຫົວປີຮອດຢູ່ເດ້. ເຮີ້ຍ ງຶດຫຼາຍ. ບໍ່ຮອດນະ 14 ນະ 13 ໄປ ຍັງເຫິງນະ. ຮອດ ບໍ່ຮອດກໍຍັງເລັກໆນ້ອຍໆນີ້ແຫຼ້ວ. ເອົາ ສູ້ເດີນ້ອງເດີ. ໂດຍ ແຕ່ກີ້ນີ້ ຖ້າເຈົ້າບໍ່ໄດ້ເຄີຍເຂົ້າມານອນບ້ານຈັກເທື່ອເນາະ ຢູ່ແຕ່ປ່າອ້ອຍ. ໃນເຮືອນຫຼັງຕອນນັ້ນ 10 ປີ 9 ປີ 8 ປີ ກໍນອນນຳມັນ ແລ້ວບາດນີ້ພໍ່ເພິ່ນພາເຂົ້າດົງ. ພາໄປຢູ່ດົງຕັດອ້ອຍຕະຫຼອດ. ໂດຍ ຕັດອ້ອຍນີ້ເກັ່ງບໍ່ທ່າເຈົ້ານີ້? ຕັດໄວຢູ່. ໄດ້ມື້ລະຈັກມັດລະ? ຕັດໄວ ແຕ່ບໍ່ສ່ຳກອງຫັ້ນ ຈັ່ງໄດ້ ກອງໄດ້ ໄດ້ມື້ລະຈັກມັດຜູ້ໜຶ່ງຫະ? ຮອດບໍ່ 20? ພຽງກໍ 50 ພຽງຕອນແລງກໍຮອດ 100 ຢູ່ ບາງມື້ ຄັນບາງມື້ເມື່ອຍກໍຮອດ. ເກັ່ງອີ່ຫຼີ ຂ້ອຍຕັດບໍ່ໄດ້ຮອດ 100 ມັດໄດ໋ ບ່າວຈ້ອຍເອີຍ. ແຕ່ກີ້ຂ້ອຍເຄີຍໄປຕັດ ແຕ່ຄາວຂ້ອຍເປັນຜູ້ບ່າວ ດຽວນີ້ຂ້ອຍບໍ່ໄດ້ຕັດແລ້ວດຽວນີ້. ຍອມເລີຍ. ເກັ່ງແຮງເນາະ. ຮອດ 100. ຍອມບໍ່ ບ່າວຈ້ອຍ? ຍອມ. ເກັ່ງແລ້ວທ່າເຈົ້າ ລ້ຽງກັນເນາະ. ເງິນຄຳກຳແກ້ວນີ້ໄປດຳມານາມານີ້ເຮັດແນວໃດ? ໃຜເປັນຜູ້ຖື? ຖືໃຜຖືມັນ. ແມ່ນວ່າຖືຂອງໃຜຂອງມັນ. ໂດຍ. ໃຜຢາກຊື້ໂພ້ກໍຊື້. ໃຜຢາກຊື້ ໃຜຢາກຊື້ກິນຫຍັງກໍຊື້ ໃຜບໍ່ຢາກຊື້ກໍແລ້ວແຕ່. ແບບວ່າກຸ້ມໃຜກຸ້ມມັນ. ນ້ອງນ້ອຍເດ້ ເຈົ້າຜູ້ໄປຫາບໍ່ເປັນແບບໝໍຫົວລາຍນີ້. ຊື້ສູ່ມັນກິນໝໍນີ້. ແລ້ວເຈົ້າຊື້ສູ່ກິນ. ໂດຍ. ປ້າດ ແຕ່ຖາມເຖິງຈຸດນີ້ນ້ຳຕາຄໍເລີຍຂ້ອຍ ຂ້ອຍຄິດໃສ່ແຕ່ຂ້ອຍຍັງນ້ອຍແຕ່ກີ້. ກິນເນາະ. ຊື້ສູ່ນ້ອງກິນເນາະກີ້. ໂດຍ. ນ້ອງເຮົາເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງໆເພິ່ນນະ. ແມ່ນ ຖືວ່າສຸດໆ. ເປັນຕາ ນີ້ຄືເລື່ອງຈິງ ຄົນໃນພາບກໍເປັນຄົນຈິງໆ ໄມ່ໃຊ່ຕົວສະແດງພີ່ນ້ອງເອີຍ ບໍ່ແມ່ນຄະດີເດັດເດີນີ້ພີ່ນ້ອງ. ອັນນັ້ນມັນເປັນລະຄອນ ຈິງໆ. ມັນເລື່ອງຈິງໄດ໋ນີ້. ຍິ້ມຫຍັງບໍ່ກີ້ນ້ອຍ? ຄົນກໍຄົນຈິງໆ. ຮະ ໂຕບໍ່ຢ້ານບໍ່ນີ້? ບໍ່ຢ້ານຊ້ຳ ຢາກຫົວເສີຍ. ເອົາແລ້ວ ໜ້າຂ້ອຍບໍ່ໂຫດຈັກດີ້ປານນັ້ນບໍ່ ບ່າວຈ້ອຍ? ບໍ່ ໜ້າບໍ່ໂຫດ. ໜ້າຂ້ອຍບໍ່ໂຫດ ເຈົ້າບໍ່ຢ້ານບໍ່ກີ້? ນີ້ຂ້ອຍກັບຄົນນີ້ໜ້າໃຜໂຫດກວ່າກັນ? ຮະ? ຂ້ອຍ. ບ່າວຈ້ອຍເປັນຕາຢ້ານກວ່າເນາະ. ນັ້ນແຫຼະ. ຂ້ອຍໜ້າໂຫດກວ່າໝູ່ເດ້. ເຈົ້າເປັນຕາຢ້ານອີ່ຫຼີ ເຈົ້າສາດິດເດີ ບ່າວຈ້ອຍ. ບໍ່ຢ້ານນະ. ບໍ່ຢ້ານໃຜ? ໂດຍ. ເປັນຫຍັງຈຶ່ງບໍ່ຢ້ານ? ເທື່ອຊຸມອ້າຍເປັນຕຳຫຼວດມາຈັບເດ້ຊະ. ຕອນຢູ່ດົງກະຂະໂມຍໄລ່ ພາກັນແລ່ນ. ແມ່ນຫຍັງກໍໄລ່? ຂະໂມຍ. ຂະໂມຍ ແຂກເອົາບີນະບໍ່? ອໍ ໄລ່ຈັບເອົາບີບໍ່ທັນ. ແລ້ວໂຕແລ່ນໄວ? ໂຕແລ່ນໄວ. ເອົ້າ ເວົ້າເປັນຕາຢ້ານກັນແລ້ວເນາະ. ເປັນໃດເກີບຖືນະ ໄດ້ຊິໄດ້? ນີ້ເກີບເຮົາກໍຂາດແລ້ວ. ເກີບໝູ່ອ້າຍອັນນີ້ ເຈົ້າເຮັດໄດ້ຈັ່ງໃດເກີບອັນນີ້? ອັນນັ້ນນະ ເອົານຳໝູ່ເພິ່ນ ໝູ່ເອົາໃຫ້. ດຳນາເອົາບໍ່? ບໍ່ ໄປຫຼິ້ນນຳມັນແຫຼະ ມັນຊື້ເກີບໃໝ່ນະ ມັນເອົາໃຫ້. ໂອ້ ຖືເກີບເກົ່າເຂົາ. ໂດຍ. ເກີບໃຜຊະໂຕນ້ອຍ ອັນນັ້ນຄືຂາດແລ້ວ? ເກີບໝໍນ້ອຍອັນນີ້. ໂດຍ. ເບິ່ງອ້າຍເບິ່ງ. ເກີບໝໍນ້ອຍອັນນີ້ ມັນຂາດແລ້ວອັນນີ້ເນາະ ບ່າວຈ້ອຍ. ແມ່ນ. ໂຕນີ້ຂາດແລ້ວ ໝູ່ຊື້ໃໝ່ແລ້ວເອົາໃຫ້ເຈົ້າ. ໂດຍ. ຊີວິດພຸ້ນໃດ ບ່າວຈ້ອຍ. ເອົາຂອງເກົ່າໝູ່. ໝໍໂຕນີ້ລະບໍ່ມີ. ໂດຍ. ເຮົາລະມີ ເຮົາບໍ່ຢາກຖື. ແພງໄວ້ບໍ່? ບໍ່ ບໍ່ແພງ ບໍ່ຖືນະ ມັນບໍ່ສົມ. ມັນເກົ່າບໍ່? ບໍ່ ມັນບໍ່ແມ່ນວ່າມັນເກົ່າ. ມັນບໍ່ລືມຖືເກີບ. ມັນບໍ່ເຄີຍ ບໍ່ເຄີຍຖືເກີບ. ເອີ ບໍ່ເຄີຍ. ຕອນນ້ອຍບັດມີແຕ່ຊອບປະຕີນເກົ່າແລ່ນໄປແລ້ວ. ເຄີຍຍ່າງແບບວ່າບໍ່ໃສ່ເກີບຫັ້ນນະ. ໄປປ່າອ້ອຍໄປຫຍັງກໍບໍ່ໄດ້ໃສ່. ຕອນນ້ອຍບໍ່ໃສ່. ແບບມັນລຶ້ງ. ຕະ ໃຄຢູ່ບໍ່ແກ້ເສື້ອໃສ່ນະ. ຕີນ. ໃຜຈູດເສົາຖຽງນີ້ຊະ? ຮັດກ້ອງໃຫ້ໄປເບິ່ງດູ ບ່າວຈ້ອຍ. ໄຟລາມ. ນັ້ນເດ້ ໄຟລາມເຕົາບໍ່? ໄຟລາມຈູດ ໂດນຟືນປິ່ນໄປທາງຫັ້ນແຫຼະ ຈຸໃສ່ຕົ້ມໜໍ່ໄມ້ແລ້ວມັນລາມໄປໃສ່. ມັນຈົນຊິຂາດແລ້ວ. ຄົນນ້ອຍນີ້ມາຈູດ. ເບິ່ງກ້ອງໃຫ້ໜ້ອຍກວ່າເນາະ. ໂອເຄ ຫຼາຍພໍສົມຄວນເລີຍເດ້. ຈັກນາທີແລ້ວ? 20 ປາຍເດ້. ຄລິບນີ້ຊິຈົບຄລິບສ່ຳນີ້ເນາະ. ຈັ່ງໃດກໍສູ້ເດີນ້ອງເດີ. ເນາະ. ຢູ່ແນວໃດ? ຂ້ອຍງຶດແຮງເດນະ ພໍ່ແມ່ເພິ່ນເມືອເຮັດນາບໍ່ ຈັ່ງເມືອ? ເພິ່ນເມືອເຮັດນາຜົວເພິ່ນ. ເຮັດນາຜົວເພິ່ນ ແຕ່ເຈົ້າຄືບໍ່ເມືອເຮັດນານຳພໍ່ໄມ້ຊະ? ບໍ່ຢາກເມືອ. ເພິ່ນບໍ່ໃຫ້ເມືອ. ເພິ່ນບໍ່ໃຫ້ເມືອ. ເພິ່ນບໍ່ໃຫ້ເມືອໃກ້ຊ້ຳ. ລູກເມຍເກົ່າເພິ່ນກະຕັ້ງວ່າສອງຄົນ ຊ່ຳນີ້ແລ້ວກະຊ່ຳເຮົາ. ຢ່າຕີກັນບໍ່? ມັນເລີຍຢາກຕີເຮົາ ເຮົາກໍຊິຕີຄືນ ມັນຕີ ບອກມັນຢາກຕີເຮົາກ່ອນ. ໜ້າສົງສານເນາະ. ຄັນແບບວ່າເຮັດເຮືອນນີ້ ສົມມຸດມີບຸນໄດ້ເຮືອນນີ້ ເຮັດໃຫ້ເທົ່າແຕ່ເດັກນ້ອຍນີ້ເນາະ ພໍ່ກັບແມ່ກໍໃຫ້ເມືອຢູ່ພຸ້ນເນາະ. ຢູ່ນຳອັນ ຜົວເພິ່ນ ຜົວເພິ່ນ ເວົ້າງ່າຍໆຊະ. ເອົາ ພີ່ນ້ອງ ຄລິບນີ້ຈົບຊ່ຳນີ້ລະເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ. ສະບາຍດີ.